ສະບາຍດີທຸກໆຄົນ, ໂຮມເຮືອນມາຢາວ, ໂຮມຢາວມາເຮືອນ. ແຂວງຫົວພັນຂອງເຮົາຄັ້ງນີ້ຖືວ່າເປັນຄັ້ງປະຫວັດສາດ, ເອີ້ນວ່ານ້ຳຖ້ວມໜັກ. ນັບຕັ້ງແຕ່ມີພື້ນແຜ່ນດິນແຂວງຫົວພັນຂອງເຮົາມາ, ຖືວ່າຄັ້ງນີ້ເປັນຄັ້ງທີ່ໜັກສຸດເນາະທຸກຄົນ. ອັບເດດສະຖານະການນ້ຳຖ້ວມປັດຈຸບັນນີ້ ຖືວ່ານ້ຳຖ້ວມນັ້ນລົງເປັນທີ່ຮຽບຮ້ອຍແລ້ວ, ກັບສູ່ສະຖານະການປົກກະຕິແລ້ວ, ລະດັບແມ່ນ້ຳຊຳຖືວ່າລົງແລ້ວເນາະ ປັດຈຸບັນນີ້. ເສຍດາຍຂົວອູ່ຂ້າມກະສິກຳເນາະ, ຂົວອູ່ກະສິກຳຖືວ່າຂາດໄປແລ້ວ, ແລ້ວກໍຍັງໂຊກດີທີ່ຂົວອູ່ຂ້າມໂຮງພິມຫັ້ນນະ ຍັງບໍ່ທັນເປັນຫຍັງເນາະທຸກຄົນ. ແຕ່ວ່າມັນກໍຍັງມີຄວາມສ່ຽງຕໍ່ການເກີດນ້ຳຖ້ວມ, ນັ້ນກໍຄືບ້ານມີສຸກເນາະ, ເພາະວ່າເປັນບ້ານທີ່ເອີ້ນວ່າເຂດຕ່ຳ, ແລ້ວກໍສະຖານະການຕອນນີ້ຖືວ່າດີຂຶ້ນແລ້ວ, ປະຊາຊົນສາມາດສັນຈອນໄປມາປົກກະຕິແລ້ວເນາະທຸກຄົນ. ກຸ້ມກໍພາວະນາໃຫ້ຝົນເຊົາຕົກ. ຕອນນີ້ຖືວ່າສະຖານະການອາກາດກໍຄືຟ້າຍັງມືດຄຶ້ມຢູ່ເນາະທຸກຄົນ, ມີຝົນຝອຍລົງມາບາງເລັກນ້ອຍເນາະ. ຕອນນີ້ກໍຍັງມີຝົນຝອຍລົງມາຢູ່, ແຕ່ວ່າຢຸດບາງຄັ້ງເນາະທຸກຄົນ, ກໍຄືເປັນໄປຕາມ